ເຈົ້າໜ້າທີ່ທີ່ກ່ຽວຂ້ອງໄດ້ກວດພົບວ່າ ບໍລິສັດຈົງຢຸດລາວອຸດສາຫະກຳຫຼອມໂລຫະຈຳກັດ ໄດ້ແຈ້ງຂໍ້ມູນການສົ່ງອອກແຮ່ທາດບໍ່ຖືກກັບເອກະສານຕົວຈິງ. Time to share. ສຳຜັດການເດີນທາງແບບໃໝ່ໄປກັບ Mikura.com. ສະບາຍດີທ່ານຜູ້ຊົມ, ກັບມາພົບກັບລາຍການ Time to Share. ສຳລັບຫົວຂໍ້ຂ່າວທີ່ເຮົາຢາກຈະນຳສະເໜີໃນມື້ນີ້ ກໍຄືກ່ຽວຂ້ອງກັບເລື່ອງຂອງການສົ່ງອອກແຮ່ທາດທີ່ວ່າມີການແຈ້ງບໍ່ຖືກກັບເອກະສານຕົວຈິງ. ກໍຄືເຈົ້າໜ້າທີ່ທີ່ກ່ຽວຂ້ອງໄດ້ກວດພົບວ່າ ບໍລິສັດຈົງຢຸນລາວອຸດສາຫະກຳຫຼອມໂລຫະຈຳກັດ ເຊິ່ງໄດ້ແຈ້ງຂໍ້ມູນການສົ່ງອອກແຮ່ທາດ ແຕ່ວ່າບໍ່ຖືກກັບເອກະສານຕົວຈິງທີ່ໄດ້ແຈ້ງກັບເຈົ້າໜ້າທີ່. ຕາມການລາຍງານຂ່າວຂອງແຟນເພຈໜັງສືພິມລາວພັດທະນາໃຫ້ຮູ້ວ່າ ນັບວ່າເປັນຂ່າວຮືຮາໄປທົ່ວວົງການເລື່ອງຂອງແຮ່ທາດຂອງລາວ ພາຍຫຼັງເຈົ້າໜ້າທີ່ຫ້ອງກວດຄຸນນະພາບແຮ່ທາດກ່ອນທີ່ຈະສົ່ງອອກ ແລະ ກະເຈົ້າໜ້າທີ່ພາສີປະຈຳດ່ານສາກົນນ້ຳເພົາຂອງແຂວງຄຳມ່ວນ ໄດ້ຮັບເອກະສານແຈ້ງເສຍພາສີກ່ອນສົ່ງອອກ ຈາກບໍລິສັດຈົງຢຸນລາວອຸດສາຫະກຳຫຼອມໂລຫະຈຳກັດ ເພື່ອສົ່ງອອກແຮ່ອັງຕິມອນ ຫຼືວ່າອັງຕິໂມນີ ໄປຍັງຕ່າງປະເທດ ຕາມທີ່ລະບຸໃນໜັງສືແຈ້ງຕໍ່ກັບເຈົ້າໜ້າທີ່ປະຈຳດ່ານ. ຜ່ານການກວດກາຕົວຈິງ ແລະ ກະເກັບກຳຕົວຢ່າງແຮ່ທາດດັ່ງກ່າວຂອງເຈົ້າໜ້າທີ່ຢູ່ປາຍທາງ ພົບວ່າເປັນແຮ່ສັງກະສີ ເຊິ່ງຖືວ່າບໍ່ສອດຄ່ອງກັບເອກະສານແຈ້ງອອກໃນເບື້ອງຕົ້ນ. ດັ່ງນັ້ນ ເຈົ້າໜ້າທີ່ປະຈຳຫ້ອງກວດກາຄຸນນະພາບແຮ່ທາດການສົ່ງອອກ ຈຶ່ງໄດ້ຢັ້ງຢືນຜົນການກວດກາ ເພື່ອລາຍງານຂັ້ນເທິງຊາບ ແລະ ກະແຈ້ງຕອບກັບບໍລິສັດດັ່ງກ່າວ. ຕົວທີໜຶ່ງເນາະ ກໍຄືປະເພດແຮ່ທີ່ວ່າຈະມີການສົ່ງອອກ ຫຼືວ່າ mineral type ກໍຄືເປັນແຮ່ສັງກະສີ. ຜົນຂອງການວິເຄາະຈະຢູ່ທີ່ 41.35% ເຊິ່ງວ່າມີປະລິມານແອນຕິໂມນີ 11.4% ແລະ ໄດ້ກວດຜ່ານຫ້ອງທົດລອງລະຫັດ ICP-OES ແລະກະ ISO 18227. ຮູບແບບຂອງແຮ່ທາດເນາະ ກໍຄືຈະເປັນແບບຝຸ່ນ ເຊິ່ງວ່າມີເລກຕົວຢ່າງກໍຄື 347 ແລະກະຈຸດກວດຕົວຢ່າງກໍຄືຫ້າຈຸດ, ນ້ຳໜັກຕົວຢ່າງກໍຄື 1 ກິໂລກຣາມ. ເລກປະຈຳຕົວຜູ້ເສຍພາສີກໍຄື 783385146000. ເອກະສານຂາອອກແມ່ນ E1368 ແລະກະວັນທີແຈ້ງອອກແມ່ນວັນທີ 7 ເດືອນ 6 ປີ 2026. ອີງຕາມຄຳແນະນຳວ່າດ້ວຍການຄຸ້ມຄອງມາດຕະຖານແຮ່ທາດກ່ອນການສົ່ງອອກໄປຍັງຕ່າງປະເທດ ເລກທີ 1555/ກງ ລົງວັນທີ 6 ພຶດສະພາ 2026 ໄດ້ແນະນຳໃຫ້ທຸກບໍລິສັດແຮ່ທາດກ່ອນທີ່ຈະສົ່ງອອກຕ້ອງໄດ້ຜ່ານການກວດກາຄຸນນະພາບຂອງແຮ່ ແລະ ໄດ້ຮັບໃບຢັ້ງຢືນການກວດກາຄັກແນ່ ເພື່ອເປັນບ່ອນອີງໃນການປະຕິບັດພັນທະງົບປະມານເຂົ້າລັດ, ເຊິ່ງການອອກໃບຢັ້ງຢືນຄຸນນະພາບຂອງແຮ່ທາດ ກໍຈະເປັນການຍົກລະດັບເລື່ອງຂອງການກວດສອບເລື່ອງຂອງຄຸນນະພາບຂອງແຮ່ທາດຂອງລາວ ໃຫ້ສອດຄ່ອງກັບມາດຕະຖານສາກົນ ແລະ ກໍຈະຊ່ວຍເພີ່ມຄວາມໂປ່ງໃສ ແລະ ກໍຄວາມເຊື່ອໝັ້ນໃຫ້ແກ່ນັກລົງທຶນ ແລະ ກໍຜູ້ທີ່ວ່າຊື້ແຮ່ໃນຕະຫຼາດຕ່າງປະເທດນຳດ້ວຍ. ຂໍ້ມູນຜູ້ສົ່ງອອກແຮ່ທາດ ຫຼືວ່າ client ກໍຄືບໍລິສັດຈົງຢຸນລາວອຸດສາຫະກຳຫຼອມໂລຫະຈຳກັດ ມີສະຖານທີ່ໂຄງການຕັ້ງຢູ່ບ້ານຫ້ວຍຊານ ເມືອງເຊໂປນ ແຂວງສະຫວັນນະເຂດ. ເປັນບໍລິສັດເອກະຊົນທີ່ວ່າດຳເນີນທຸລະກິດກ່ຽວກັບບໍ່ແຮ່ ແລະ ກໍສັງກະສີ. ຖືວ່າເປັນແຮ່ທາດອຸດສາຫະກຳທີ່ມີຄວາມຕ້ອງການສູງໃນຕະຫຼາດໂລກ, ຖືກນຳໄປໃຊ້ໃນການຜະລິດເຫຼັກ ຫຼືວ່າຊຸບເຫຼັກ ທີ່ວ່າເປັນການຊຸບດ້ວຍສັງກະສີ ແລະ ກໍອຸດສາຫະກຳຍານຍົນ, ການຜະລິດແບັດເຕີລີ, ວັດສະດຸກໍ່ສ້າງ ແລະ ກໍເທັກໂນໂລຊີພະລັງງານສະອາດນຳດ້ວຍ. ຜົນການກວດພົບສັງກະສີທີ່ວ່າມີປະລິມານທີ່ສູງເຖິງ 41.35% ສະທ້ອນໃຫ້ເຫັນວ່າແຮ່ທາດໃນລາວຍັງມີທ່າແຮງດ້ານຊັບພະຍາກອນສູງ ແລະ ກະສາມາດທີ່ຈະສ້າງມູນຄ່າເພີ່ມໃຫ້ກັບປະເທດໄດ້. ຄຽງຄູ່ກັນນັ້ນ, ກະຊວງການເງິນຈຶ່ງຮຽກຮ້ອງມາຍັງບໍລິສັດແຮ່ທາດຕ່າງໆໃນທົ່ວປະເທດ ຈົ່ງໃຫ້ການຮ່ວມມືກັບເຈົ້າໜ້າທີ່ປະຈຳດ່ານ ແລະ ກະແຈ້ງຂໍ້ມູນການສົ່ງອອກໃຫ້ຖືກຕ້ອງຕາມຕົວຈິງ. ອັນນີ້ກໍຄືເນື້ອໃນຂອງຂ່າວເນາະ. ນີ້ເປັນອີກໜຶ່ງປາກົດການຫຍໍ້ທໍ້ທີ່ວ່າເກີດຂຶ້ນໃນຫຼາຍກຸ່ມຂອງນັກລົງທຶນທັງພາຍໃນ ແລະ ກໍຕ່າງປະເທດເນາະ, ເຊິ່ງວ່າມີການຂຸດຄົ້ນ, ມີການສົ່ງອອກທີ່ວ່າແຈ້ງເຈົ້າໜ້າທີ່ບໍ່ຕົງກັບແຮ່ທາດທີ່ວ່າຈະສົ່ງອອກເນາະ, ເຊິ່ງວ່າມັນເຮັດໃຫ້ປະເທດເຮົາເສຍຜົນປະໂຫຍດ. ການແຈ້ງລາຍລະອຽດແຮ່ທາດບໍ່ຕົງກັບການສົ່ງອອກ ສ້າງຄວາມເສຍຫາຍດ້ານຊັບພະຍາກອນທຳມະຊາດຂອງລາວໂດຍກົງເນາະ, ກໍຄືແຈ້ງອີກອັນໜຶ່ງ ແຕ່ວ່າສົ່ງອອກອີກອັນໜຶ່ງ ອາດຈະເປັນ ຂໍອະໄພ ອາດຈະເປັນແຮ່ທີ່ມັນມີມູນຄ່າສູງກວ່າກໍເປັນໄປໄດ້ເນາະ. ການກວດກາເຂັ້ມງວດເປັນມາດຕະການທີ່ດີທີ່ສຸດໃນເລື່ອງຂອງການຮັກສາຜົນປະໂຫຍດຂອງຊາດ, ໂດຍສະເພາະເລື່ອງຂອງການສົ່ງແຮ່ທາດທີ່ແຈ້ງໄປເປັນແຮ່ລາຄາຖືກ, ແຕ່ພໍສົ່ງອອກແທ້ເປັນແຮ່ລາຄາສູງ, ອັນນີ້ຈະເຮັດໃຫ້ເສຍຜົນປະໂຫຍດຂອງຊາດໄດ້ເນາະ. ສະນັ້ນ ການກວດກາຖືວ່າເປັນມາດຕະຖານດຽວທີ່ຈະຢັ້ງຢືນເລື່ອງຂອງຄຸນນະພາບຂອງແຮ່ ແລະ ກໍປະລິມານຂອງແຮ່ທີ່ຈະສົ່ງອອກເນາະ. ບັດນີ້ເຮົາມາຕໍ່ອີກຂ່າວໜຶ່ງ ກໍຄືເຈົ້າໜ້າທີ່ຂອງເມືອງສາມັກຄີໄຊ ແຂວງອັດຕະປື ໄດ້ຈັດພິທີທຳລາຍສິນຄ້າທີ່ວ່າໝົດອາຍຸແລ້ວ ຫຼືວ່າເສື່ອມຄຸນນະພາບຈາກການຖືກແສງແດດ ຫຼືວ່າອີ່ຫຍັງກໍແລ້ວແຕ່ເນາະ, ເຊິ່ງວ່າມີຫຼາຍລາຍການ. ຕາມການລາຍງານຂ່າວຂອງແຟນເພຈເສດຖະກິດສັງຄົມໃຫ້ຮູ້ວ່າ ຫ້ອງການອຸດສາຫະກຳ ແລະ ການຄ້າຂອງເມືອງສາມັກຄີໄຊຂອງແຂວງອັດຕະປື ຮ່ວມກັບພະແນກອຸດສາຫະກຳ ແລະ ການຄ້າຂອງແຂວງ ໄດ້ຈັດພິທີທຳລາຍສິນຄ້າອຸປະໂພກບໍລິໂພກ ທີ່ວ່າໝົດອາຍຸນຳໃຊ້ ແລະ ກໍມີການເສື່ອມຄຸນນະພາບ ໃນວັນທີ 18 ມິຖຸນາ 2026 ທີ່ວ່າຍຶດມາໄດ້ຈາກການລົງກວດກາຕາມທ້ອງຕະຫຼາດ ແລະ ກໍບັນດາຫ້າງຮ້ານພາຍໃນຕົວເມືອງ. ເຂົ້າຮ່ວມໃນພິທີທຳລາຍສິນຄ້າດັ່ງກ່າວ ມີທ່ານ ລັດສະໝີ ບຸດຕະວົງ ຮອງປະທານຄະນະກຳມະການປົກຄອງເມືອງສາມັກຄີໄຊ ແລະ ກໍມີທ່ານ ພູໄຊ ວໍລະລາດ ຮອງຫົວໜ້າພະແນກອຸດສາຫະກຳ ແລະ ການຄ້າຂອງແຂວງອັດຕະປື, ທ່ານ ຄຳສະຫວ່າງ ທອງປະເສີດ ຮອງຫົວໜ້າຫ້ອງການອຸດສາຫະກຳ ແລະ ການຄ້າຂອງເມືອງ ໄດ້ລາຍງານວ່າ ສິນຄ້າທີ່ນຳມາທຳລາຍໃນຄັ້ງນີ້ ແມ່ນໄດ້ມາຈາກການລົງເຄື່ອນໄຫວຕິດຕາມກວດກາຂອງເຈົ້າໜ້າທີ່ກວດກາການຄ້າ ຮ່ວມກັບພາກສ່ວນທີ່ກ່ຽວຂ້ອງຢູ່ຕາມຮ້ານຄ້າຂາຍຍົກຂາຍຍ່ອຍ ແລະ ກະຕະຫຼາດທົ່ວໄປພາຍໃນເມືອງສາມັກຄີໄຊ. ເຊິ່ງປະເພດສິນຄ້າທີ່ນຳມາທຳລາຍໃນຄັ້ງນີ້ປະກອບມີ ສິນຄ້າໝົດອາຍຸ, ສິນຄ້າເສື່ອມຄຸນນະພາບ, ສິນຄ້າເກີນຫ້າມ ແລະ ກະສິນຄ້ານອກລະບົບ ເປັນຕົ້ນແມ່ນເຂົ້າໜົມ, ເຄື່ອງສຳອາງ, ເບຍ, ເຄື່ອງດື່ມຊູກຳລັງ, ໝີ່ສຳເລັດຮູບ, ເຄື່ອງປຸງລົດຊາດ, ເຄື່ອງໃຊ້ປະຈຳວັນ, ແຊມພູ, ຄຣີມບຳລຸງຜິວ, ມືແກັບ, ໂສ້, ບາ, ຝາດຶງສະຕາດຈັກຊາຕິນ, ຊິງຊັງ ແລະ ກະໄພ້ຢາງ, ໄພ້ເຈ້ຍ, ຢາສູບອີຊີ ແລະ ກະຢາສູບຈີນ ແລະ ກະເຄື່ອງໃຊ້ທີ່ວ່າເສື່ອມຄຸນນະພາບອື່ນໆ ລວມທັງໝົດແມ່ນ 115 ລາຍການ, ຄິດເປັນມູນຄ່າຄວາມເສຍຫາຍທັງໝົດແມ່ນ 114 ລ້ານກີບ. ວິທີການທຳລາຍແມ່ນໄດ້ປະຕິບັດຕາມຫຼັກການຮັກສາສິ່ງແວດລ້ອມ ໂດຍການຈູດທຳລາຍຢູ່ທີ່ສະໜາມຂີ້ເຫຍື້ອຂອງເມືອງສາມັກຄີໄຊ ເພື່ອບໍ່ໃຫ້ສົ່ງຜົນກະທົບຕໍ່ກັບສະພາບແວດລ້ອມ ແລະ ກະຊຸມຊົນທີ່ວ່າຢູ່ໃກ້ຄຽງເນາະ. ອັນນີ້ກະຄືເນື້ອໃນຂອງຂ່າວສັ້ນໆ. ຢາກໃຫ້ທຸກໆເມືອງທົ່ວປະເທດລົງກວດກາເລື້ອຍໆ ເພາະວ່າສິນຄ້າໝົດອາຍຸ ຫຼືວ່າສິນຄ້າທີ່ວ່າເສື່ອມຄຸນນະພາບນີ້ມີຫຼາຍສຳລັບຢູ່ໃນບ້ານເຮົາ ເພາະວ່າສ່ວນໃຫຍ່ກະຄືຜູ້ຂາຍກະຈະຂາຍໄປເລື້ອຍໆເນາະ ກະຄືອັນໃດມັນໝົດກະຊື້ມາເຕີມ ອັນໃດທີ່ວ່າຍັງບໍ່ໝົດກະຂາຍໄປຈົນກວ່າມັນຈະໝົດ ຫຼືບໍ່ກະມັນບໍ່ໄຫວແທ້ໆກະຈັ່ງນຳໄປຖິ້ມເນາະ. ສ່ວນຫຼາຍຈະເປັນລັກສະນະແບບນີ້. ສຳຄັນທີ່ສຸດກະຄືຜູ້ທີ່ວ່າໄປຊື້ເນາະ ເພາະວ່າສິນຄ້າທີ່ມັນໝົດອາຍຸ ຫຼືວ່າເສື່ອມຄຸນນະພາບນີ້ ມັນເປັນອັນຕະລາຍຕໍ່ຜູ້ບໍລິໂພກໂດຍກົງ. ສະນັ້ນຕ້ອງໄດ້ເຊັກ ຕ້ອງໄດ້ອ່ານສະຫຼາກທຸກຄັ້ງກ່ອນທີ່ຈະຈ່າຍເງິນ ໂດຍສະເພາະເລື່ອງຂອງວັນໝົດອາຍຸ ຕ້ອງໄດ້ເບິ່ງໃຫ້ດີ. ຖ້າວ່າເຮົາຮັບປະທານສິ່ງທີ່ມັນໝົດອາຍຸໄປແລ້ວ ມັນຈະສົ່ງຜົນເສຍຕໍ່ສຸຂະພາບຢ່າງແນ່ນອນ ໂດຍສະເພາະສິນຄ້າອຸປະໂພກບໍລິໂພກ. ແລະ ບັດນີ້ເຮົາມາຕໍ່ອີກຂ່າວໜຶ່ງ ກະຄືກຳລັງເປັນກະແສໃນໂຊຊຽວຂອງລາວໃນປັດຈຸບັນ ກະຄືນ້ຳຕານ ແລະ ກະໂຟວິນ ຊ້າງຈາກ ສປປ ລາວ ໄດ້ເດີນທາງໄປຮອດເມືອງກາຊານ ປະເທດຣັດເຊຍແລ້ວ, ເຊິ່ງເປັນຂອງຂວັນພິເສດຈາກປະທານປະເທດຂອງ ສປປ ລາວ ເຊິ່ງສະທ້ອນເຖິງມິດຕະພາບລາວ ແລະ ຣັດເຊຍ. ຕາມການລາຍງານຂ່າວຂອງແຟນເພຈຂອງສະຖານທູດຣັດເຊຍປະຈຳ ສປປ ລາວ ໃຫ້ຮູ້ວ່າ ແຂກກຸ່ມທຳອິດຂອງກອງປະຊຸມສຸດຍອດອາຊຽນ ແລະ ຣັດເຊຍ ໄດ້ເດີນທາງໄປຮອດເມືອງກາຊານຂອງສະຫະພັນຣັດເຊຍ ທ່າມກາງບັນຍາກາດແຫ່ງມິດຕະພາບ ແລະ ກະຄວາມຮ່ວມມືທີ່ແໜ້ນແຟ້ນ ລະຫວ່າງບັນດາປະເທດອາຊຽນກັບສະຫະພັນຣັດເຊຍ. ໃນບັນດາແຂກຜູ້ທີ່ວ່າມາເຖິງ ມີສະມາຊິກສອງໂຕເນາະ, ສະມາຊິກພິເສດສອງໂຕທີ່ວ່າໄດ້ຮັບຄວາມສົນໃຈຈາກສື່ ກະຄືເປັນສື່ມວນຊົນຂອງຣັດເຊຍ ແລະ ກະປະຊາຊົນທ້ອງຖິ່ນເປັນຢ່າງຫຼາຍ. ນັ້ນກະຄືຊ້າງນ້ອຍທີ່ຊື່ນ້ຳຕານ ແລະ ກະໂຟວິນ. ຊ້າງນ້ອຍທັງສອງໂຕນີ້ແມ່ນຂອງຂວັນແຫ່ງມິດຕະພາບທີ່ທ່ານ ທອງລຸນ ສີສຸລິດ ປະທານປະເທດແຫ່ງ ສປປ ລາວ ໄດ້ມອບໃຫ້ແກ່ສະຫະພັນຣັດເຊຍ ເພື່ອທີ່ຈະເປັນສັນຍະລັກແຫ່ງຄວາມສຳພັນອັນດີງາມ ແລະ ກະມິດຕະພາບອັນຍາວນານລະຫວ່າງສອງປະເທດ. ຊ້າງເປັນສັດຄູ່ບ້ານຄູ່ເມືອງຂອງ ສປປ ລາວ ມາແຕ່ບູຮານ ແລະ ກະຍັງເປັນສັນຍະລັກທີ່ສະທ້ອນເຖິງປະຫວັດສາດ, ວັດທະນະທຳ ແລະ ກະເອກະລັກຂອງລາວອີກດ້ວຍ. ນ້ຳຕານ ແລະ ກະໂຟວິນ ເປັນຊ້າງເພດແມ່ທັງສອງໂຕ ອາຍຸ 4 ປີ ແລະ ກະ 5 ປີຕາມລຳດັບ. ທັງສອງໂຕມີສຸຂະພາບແຂງແຮງ ແລະ ກະສາມາດທີ່ຈະທົນທານຕໍ່ການເດີນທາງທາງອາກາດ ຫຼືວ່າທາງຍົນ ເປັນໄລຍະທາງໄກເປັນຢ່າງດີ. ການຂົນສົ່ງໄດ້ຖືກຈັດຂຶ້ນພາຍໃຕ້ມາດຕະຖານດ້ານສັດຕະວະແພດ ແລະ ກະເລື່ອງຂອງການດູແລສັດປ່າຢ່າງເຂັ້ມງວດ ເພື່ອຮັບປະກັນເລື່ອງຂອງຄວາມປອດໄພ ແລະ ກະສະພາບຮ່າງກາຍຂອງຊ້າງຕະຫຼອດການເດີນທາງ. ພາຍຫຼັງເດີນທາງຮອດນະຄອນກາຊານ, ຊ້າງນ້ອຍທັງສອງໂຕໄດ້ຖືກນຳໄປຍັງສວນສັດເມືອງກາຊານ ເພື່ອທີ່ຈະເລີ່ມຂັ້ນຕອນການປັບຕົວເຂົ້າສູ່ສະພາບອາກາດ ແລະ ກະເລື່ອງຂອງສິ່ງແວດລ້ອມໃໝ່. ຄະນະຜູ້ຊ່ຽວຊານຂອງສວນສັດໄດ້ຈັດກຽມພື້ນທີ່ພິເສດ ພ້ອມອາຫານ ແລະ ກະການດູແລຕາມຫຼັກວິຊາການ ເພື່ອໃຫ້ຊ້າງສາມາດປັບຕົວໄດ້ຢ່າງລາບລື່ນ. ການມອບຊ້າງນ້ອຍທັງສອງໂຕໃນຄັ້ງນີ້ ບໍ່ພຽງແຕ່ເປັນຂອງຂວັນຈາກການທູດເທົ່ານັ້ນເນາະ, ແຕ່ວ່າຍັງສະທ້ອນເຖິງສາຍສຳພັນອັນແນບແໜ້ນລະຫວ່າງ ສປປ ລາວ ແລະ ສະຫະພັນຣັດເຊຍ ທີ່ໄດ້ຮ່ວມມືກັນໃນຫຼາຍຂົງເຂດຕະຫຼອດຫຼາຍທົດສະວັດທີ່ຜ່ານມາ. ຂະນະດຽວກັນ, ນ້ຳຕານ ແລະ ກະໂຟວິນ ຍັງຄາດວ່າຈະກາຍເປັນຂອງຂວັນຂອງຜູ້ມາຢ້ຽມຊົມສວນສັດເມືອງກາຊານ ແລະ ກະເປັນທູດທາງວັດທະນະທຳທີ່ຊ່ວຍເຫຼືອເລື່ອງຂອງການເຊື່ອມມິດຕະພາບລະຫວ່າງປະຊາຊົນສອງຊາດ ທັງລາວ ແລະ ກະຣັດເຊຍ ໃຫ້ແໜ້ນແຟ້ນຍິ່ງໆຂຶ້ນ. ອັນນີ້ກະເປັນຂ່າວສັ້ນໆເນາະ ທີ່ຫຼາຍຄົນໜ້າຈະໄດ້ເຫັນແລ້ວ ເພາະວ່າຕອນນີ້ແຊກັນຫຼາຍໃນໂຊຊຽວຂອງລາວ. ເປັນອີກໜຶ່ງຂອງຂວັນຈາກ ສປປ ລາວ ຂອງພວກເຮົາ ເພື່ອທີ່ຈະເປັນສັນຍະລັກຄວາມສຳພັນພິເສດລະຫວ່າງລາວ ແລະ ຣັດເຊຍເນາະ. ຄືເຮົາກັບຣັດເຊຍນີ້ຖືວ່າເປັນພີ່ນ້ອງກັນຢ່າງແທ້ຈິງ ເພາະວ່າມີຄວາມສຳພັນກັນຕັ້ງແຕ່ອະດີດຈົນຮອດປັດຈຸບັນ ແລະ ກະຈະກ້າວໄປສູ່ໃນອະນາຄົດອີກດ້ວຍເນາະ. ອັນນີ້ກະຄືເນື້ອຂ່າວທີ່ວ່າເຮົານຳມາເລົ່າສູ່ຟັງເນາະ. ແລະ ບັດນີ້ເຮົາຂໍຝາກສຳລັບທ່ານໃດທີ່ວ່າມີແຜນຈະເດີນທາງເຂົ້າມາທ່ອງທ່ຽວໃນ ສປປ ລາວ ຂອງເຮົາໃນປັດຈຸບັນ ມາຕອນນີ້ກຳລັງດີ, ແຫຼ່ງທ່ອງທ່ຽວກຳລັງກັບມາຄຶກຄັກ, ນັກທ່ອງທ່ຽວເລີ່ມ ລີ່ມມາຫຼາຍແລ້ວໃນຕອນນີ້, ແຕ່ວ່າຢ່າລືມສຶກສາຂໍ້ມູນລ່ວງໜ້າກ່ອນທີ່ຈະເຂົ້າມາ ເພື່ອປ້ອງກັນເລື່ອງຂອງມິດສາຊີບທີ່ຈະເອົາປຽບທ່ານ. ຫາກທ່ານບໍ່ວາງແຜນການທ່ອງທ່ຽວໃຫ້ດີ, ສາມາດເຂົ້າໄປທີ່ເວັບໄຊ migula.com ເປັນເວັບໄຊສະໜອງຂໍ້ມູນຟຣີ. ທ່ານຈະໄດ້ຂໍ້ມູນເລື່ອງຂອງສະຖານທີ່ທ່ອງທ່ຽວໃໝ່ໆໃນລາວ, ຂໍ້ມູນຮ້ານອາຫານຕ່າງໆ, ຂໍ້ມູນສະຖານທີ່ບ້ານພັກໂຮງແຮມ, ຂໍ້ມູນການເຊົ່າລົດ ຫຼືວ່າລົດພາທ່ຽວ, ຂໍ້ມູນເລື່ອງຂອງພະນັກງານນຳທ່ຽວ ຫຼືວ່າບໍລິສັດນຳທ່ຽວ. ເຊິ່ງທ່ານສາມາດສະໝັກເຂົ້າໃຊ້ງ່າຍໆດ້ວຍອີເມວ ຫຼືວ່າເຟສບຸກຂອງທ່ານ, ສາມາດລົງທະບຽນງ່າຍໆ, ຂັ້ນຕອນບໍ່ຫຍຸ້ງຍາກ, ແຖມບໍລິການຟຣີທີ່ migula.com. ທ່ານທີ່ຍັງສະໝັກບໍ່ເປັນ ສາມາດກົດເຂົ້າເບິ່ງຄລິບຢູ່ພາຍໃຕ້ຄອມເມັນຂອງເຮົາໄດ້ເລີຍ. ແລະ ທັງໝົດກໍຄືສິ່ງທີ່ເຮົາເກັບມາເລົ່າສູ່ຟັງ. ຫວັງວ່າທ່ານຈະໄດ້ຮັບສາລະດີໆ. ສຳລັບທ່ານທີ່ວ່າເບິ່ງລາຍການເຮົາຢູ່, ຄິດເຫັນຈັ່ງໃດກັບສິ່ງທີ່ມານຳສະເໜີໄປ, ກໍຢ່າລືມຝາກໄວ້ພາຍໃຕ້ຄອມເມັນຂອງເຮົາ ແລະ ຂ້າພະເຈົ້າຈະເຂົ້າໄປອ່ານດ້ວຍຕົນເອງ. ຂໍຂອບໃຈ. ຊ່ອງທາງທີ່ຄຸນສາມາດຮັບຊົມຂ່າວສານຈາກ Time to Share Studio Fanpage Time to Share Laos YouTube Time to Share TikTok Time to Share Laos Facebook ສິງດາລາ ສາຍລິນ. ຢູ່ເມືອງລາວໃຊ້ແຕ່ເງິນກີບລາວ ແລະ ສົ່ງເສີມຜະລິດຕະພັນພາຍໃນ ເພື່ອຫຼຸດຜ່ອນການນຳເຂົ້າສິນຄ້າ ແລະ ແກ້ບັນຫາເງິນຕາ. Subscribe for more video.